ໜາວເດ້ ລາວງາມນີ້ ໜາວ ອາກາດດີ ດີກວ່າໝູ່ໃນແຂວງສາລະວັນເລີຍ. ຂະໜົມທອດ ຂະໜົມຫຍັງຢູ່ນີ້ເບິດເລີຍ ຍາມເຊົ້າໆເພິ່ນມາຂາຍຢູ່ນີ້. ໝາກແຕງໄຮ່ ແຕງໄຮ່ແຕງສວນ. ໂອ້ ລາວງາມ ແບກັບດິນ. ສະບາຍດີຍາມເຊົ້າພີ່ນ້ອງ ຢູ່ກັບຂ້ອຍບ່າວຕິງ. ມື້ນີ້ເຮົາມາອອກກຳລັງກາຍ ແລ່ນຫຼິ້ນຢູ່ທີ່ຈຸດໃຈກາງເມືອງລາວງາມ ແຂວງສາລະວັນ ໃນມື້ວັນທີ 26 ຕຸລາ 2025 ເນາະ. ບໍລິເວນຈຸດນີ້ຄືຂົວຫ້ວຍຕາປຸງ ຂົວຫ້ວຍຕາປຸງ. ໂຕນີ້ເປັນບ້ານພັກບໍ່? ແຕ່ກ່ອນຈຸດນີ້ມັນເປັນບ້ານພັກເດ້ ບ້ານພັກສົມຫວັງທາງຂ້າງ ແຕ່ວ່າປັດຈຸບັນນີ້ປ່ຽນຊື່ຫຼືຫຍັງບໍ່ຮູ້ຄືກັນ. ຄວາມໝາຍວ່າຕັ້ງແຕ່ສະໄໝ 10 ກວ່າປີຫຼັງພຸ້ນແຫຼະ ເກືອບວ່າ 20 ປີຫຼັງພຸ້ນແຫຼະເນາະ. ເປັນບ້ານພັກນະ ສົມຫວັງ. ອັນນີ້ສາຍນ້ຳຫ້ວຍຕາປຸງ ເປັນສາຍນ້ຳຫຼັກຂອງເມືອງລາວງາມ ແຂວງສາລະວັນເລີຍເດ້. ສາຍນ້ຳນີ້ໄຫຼຜ່ານຈຸດໃຈກາງຂອງເມືອງເລີຍເນາະ. ເປັນນ້ຳຫ້ວຍ ນ້ຳຫ້ວຍ. ແລ່ນມາຈຸດນີ້ຕັ້ງແຕ່ໃນເມືອງກະປະມານ 2 ກິໂລແມັດໄດ້. ຂົວຫ້ວຍຕາປຸງ ເຮັດໃໝ່ທຸກຄົນເອີຍ ອັບເດດ. ແຕ່ກ່ອນຂົວຫັ້ນເບື້ອງນັ້ນເນາະ ເສັ້ນທາງຫຼັກລະເບື້ອງນັ້ນເດ້. ແລ້ວພໍດີເຂົາເຈົ້າຍ້າຍມາເນາະ ເຂົາເຈົ້າຍ້າຍຂົວມາບ່ອນເກົ່ານີ້ ຈາກບ່ອນເກົ່າເອົາມາໃສ່ທາງຂ້າງນີ້. ເຮັດໂຕນີ້ເຮັດເປັນຊົ່ວຄາວຊື່ເວັດເນາະ ແລະເສັ້ນທາງຫຼັກນະແມ່ນໂຕນີ້ ເຮັດເປັນເບຕົງແລ້ວທຸກຄົນ. ມື້ວານນີ້ໄປປາກເຊກະ ຂົວແຕ່ລະບ່ອນທີ່ວ່າເປັນລັກສະນະແບບຂົວເຫຼັກນີ້ ຖືວ່າຕໍ່ໄປເພິ່ນຊິໄດ້ເອົາອອກເບິດລະ. ເພິ່ນເສີມຄອນກຣີດໃສ່ເບິດແລ້ວ ໂອ້ ກະໝັ້ນຄົງກວ່າເກົ່າບັດນີ້. ແຕ່ລະປີທາງກະຊິບໍ່ໄດ້ເພແລ້ວເນາະ. ທຸກປີຫັ້ນເພຕະຫຼອດນີ້ ຂົວບ່ອນນີ້ເພຕະຫຼອດເດ້. ເພາະວ່າຂົວນີ້ຕັ້ງແຕ່ສະໄໝໃດລະ ຕັ້ງແຕ່ຂ້ອຍເກີດມາກະເຫັນແລ້ວນະ ກ່ອນຂ້ອຍເກີດນີ້ນະ. ມັນກະພໍປ່ຽນລະ ແລະສະໄໝແຕ່ກີ້ລົດບັນທຸກກະບໍ່ຫຼາຍ ຄືລົດ 12 ລໍ້ ລົດລາກ ລົດຫຍັງນີ້ ບໍ່ໄດ້ມີໄດ໋ແຕ່ກີ້ ຫາກະມີຫວ່າງ 10 ກວ່າປີຫຼັງນີ້ນະ. ຄັນຊັ້ນແຫຼະ ມັນຮັບນ້ຳໜັກບໍ່ໄຫວເນາະ. 20 ໂຕນຂົວນີ້ໄດ້ແຕ່ 20 ໂຕນ ບັດລົດບັດຫຼາຍເທົ່າໃດໂຕນເນາະ ກະເລີຍເພ. ບັນຍາກາດຍາມເຊົ້າມື້ນີ້ 6 ໂມງ ອອກກຳລັງກາຍຍາມເຊົ້າໆ ທ້ອງຟ້າກະຍັງບໍ່ທັນໄດ້ສ່າງທຸກຄົນເອີຍ ທ້ອງຟ້າຍັງບໍ່ທັນໄດ້ສ່າງຊ້ຳ. ແລ່ນມາແຕ່ໃນເມືອງພຸ້ນແຫຼະ ໄປ ດຽວຊິໄດ້ແລ່ນກັບຄືນກ່ອນບັດນີ້. ເລາະຊົມເບິ່ງວິຖີຊີວິດຍາມເຊົ້າ ເມືອງລາວງາມ ສາລະວັນເບິ່ງ. ຈຸດນີ້ຄືບ້ານລາວງາມເດ້ ບ້ານລາວງາມ ນີ້. ແຕ່ວ່າທາງນີ້ຍັງເປັນຄືເກົ່າຢູ່ ທາງເປັນທາງຢາງມະຕອຍຢູ່. ດຽວຊິຍ່າງເຂົ້າໄປພຸ້ນແຫຼະ ເຂົ້າໄປແຖວຕະຫຼາດເນາະ. ເລາະຊົມເບິ່ງບັນຍາກາດນຳກັນເດີທຸກຄົນເອີຍ. ຮາວາຍ ທາງນີ້ເປັນບ້ານຫຍັງເນາະ ບໍ່ຈື່ ບ້ານໂນນສູງບໍ່ທາງນີ້ ຫຼືວ່າໂນນຄຳ ໂນນຄຳ ລາວງາມ ເມືອງລາວງາມ ບ້ານກະລາວງາມອີກ ແຂວງສາລະວັນ. ອັນນີ້ວັດລາວງາມນີ້ຈະຄ້າຍໆຄືກັນກັບໄຊສົມບູນເດີ ຄືວັດນີ້ ວັດແຕ່ລະບ້ານນີ້ຈະບໍ່ຄ່ອຍມີເດ້ ຈະມີແຕ່ວັດບ້ານລາວງາມບ້ານດຽວ ຄືໄຊສົມບູນຄືກັນ ເຫັນບໍ່? ວັດຈະມີແຕ່ວັດຢູ່ເມືອງອະນຸວົງຫັ້ນ ວັດພູເງິນຫັ້ນເນາະ ແລ້ວແຕ່ລະບ້ານກະມາໃສ່ບ່ອນວັດດຽວນີ້. ລາວງາມຄືກັນເດ້ ຄືບ້ານໂນນຄຳນີ້ກະບໍ່ມີ ໂນນເດື່ອ ຫົວນ້ຳສັນກະບໍ່ມີເນາະ. ມີແຕ່ປາກທໍ່ ບ້ານປາກທໍ່ໄປເນາະ ບ້ານໂນນສູງ ເຕເມສັງທອງຫຍັງກະບໍ່ມີກັນໃນທາງນັ້ນກະໄດ້ ຫຼືວ່າມີບໍ່ ເຕເມສັງທອງກະຄອມເມັນບອກແດ່ເດີທຸກຄົນເດີ. ອັນນີ້ຄືຈຸດໃຈກາງເທດສະບານເມືອງເລົ່າງາມ ມາຍ່າງຫຼິ້ນຕອນເຊົ້າເດີ. ທ້ອງຟ້າຍັງບໍ່ທັນໄດ້ສ້າງ. ນີ້ວັດບ້ານເລົ່າງາມເນາະ. ວັດບ້ານເລົ່າງາມ ເມືອງເລົ່າງາມ ສາລະວັນເມືອງ. ເສັ້ນທາງເລກ 20 ມຸ່ງໜ້າໄປຈຳປາສັກ 70 ກິໂລແມັດ ຫຼືວ່າບໍ່ເຖິງບໍ່ 60 ກວ່ານີ້ແຫຼະ ຮອດນະຄອນປາກເຊເລີຍເນາະ. ໄປນີ້ມັນຈະຜ່ານບາຈຽງກ່ອນເນາະ. ເລົ່າງາມນີ້ຈະເປັນເມືອງເຊື່ອມຕໍ່ກັບແຂວງຈຳປາສັກເນາະ ກໍຄືເມືອງປາກຊ່ອງ ແລ້ວກະເມືອງບາຈຽງເນາະ ເປັນຊາຍແດນຕິດກັນ ຕິດກັບຈຳປາສັກເລີຍ. ອອກໄປນີ້ຊາຍແດນຈຳປາສັກນີ້ບໍ່ໄດ້ໄກເດ້ ປະມານ 10 ກິໂລແມັດເນາະ 10 ກວ່າກິໂລແມັດ ຮອດບ້ານແກ່ງເຈ້ຍບໍ່ຄືນ ບ້ານແກ່ງເຈ້ຍ ເມືອງບາຈຽງ ແຂວງຈຳປາສັກ. ຍາມເຊົ້າທຸກຄົນເອີຍ. ກໍຍັງແບບງຽບໆຢູ່. ຂ້ອຍມັກເປັນແບບມັກອອກກຳລັງກາຍຫຼິ້ນຍາມເຊົ້ານີ້ ມັກຕື່ນເຊົ້ານີ້. ຮັບຝາກພັດສະດຸທົ່ວໄປ. ອັນນີ້ຄືຂົນສົ່ງອະນຸສິດ ຂົນສົ່ງດ່ວນ ອະນຸສິດຂົນສົ່ງດ່ວນ ຂາຍເຄື່ອງຍ່ອຍສຳອາງ. ອັນນີ້ເຮືອນຫຼວງລຸງບົວສອນ ລຸງບົວສອນ ບຸບຜາວັນ ນາຍົກລັດຖະມົນຕີ ອະດີດນາຍົກລັດຖະມົນຕີຂອງປະເທດລາວ ເພິ່ນກໍຢູ່ນີ້ເດ້. ເອົາ ມື້ນີ້ພາມາເບິ່ງເມືອງເລົ່າງາມເດີ ແຂວງສາລະວັນເຮົາ. ຂ້ອຍເອງກໍຄົນເລົ່າງາມຄືກັນ. ອັນນີ້ທາງເຂົ້າໄປບ້ານໂນນເດື່ອ ເຂົ້າໄປບ້ານໂນນເດື່ອນີ້ ແລ້ວກໍຊິມີປ້າຍວັດໜອງຈົວເນາະ 21 ກິໂລແມັດເດ້ ເຂົ້າໄປນີ້ ວັດບ້ານໜອງຈົວ. ອູ້ ໃຫຍ່ເດ້ ໃຫຍ່ທີ່ສຸດໃນເມືອງເລົ່າງາມເລີຍ ວັດບ້ານໜອງຈົວ. ຈຸດນີ້ເຂົາຊິຂາຍຂະໜົມທຸກຄົນເດ້ ຂາຍຂະໜົມເລີຍ. ໂອ້ ຂາຍ ໂອ້ ຈຸດນີ້ເນາະ ເຂົາເວົ້າວ່າ ເຂົາມາຂາຍຂະໜົມຕະຫຼອດຢູ່ນີ້ ກໍພໍໄດ້ຢູ່ເຂົາວ່າ. ດຽວຊິໃຫ້ອີ່ແມ່ລາວມາຂາຍເຄື່ອງກ່ອນ. ແມ່ລາວເຮັດຂະໜົມກ້ວຍທອດຂາຍເນາະ ຂະໜົມທອດ ຂະໜົມຫຍັງຢູ່ນີ້ເບິດເລີຍ. ຍາມເຊົ້າໆເພິ່ນມາຂາຍຢູ່ນີ້ ມີຄົບເລີຍ ຂອງກິນສຸກ. ຂາຍສະເພາະຕອນເຊົ້າ. ອັນນີ້ທາງລົງໄປບ້ານເລົ່າງາມ ຍັງຄືເກົ່າຢູ່ທຸກຄົນເອີຍ ຍັງເປັນທາງແດງຄືເກົ່າຢູ່. ບ້ານເລົ່າງາມ ເມືອງເລົ່າງາມ ແຂວງສາລະວັນ. ອັນນີ້ຈະເປັນທະນາຄານພັດທະນາລາວເນາະ ຈຸດນີ້ແຕ່ດົນແລ້ວ ທະນາຄານແຫ່ງທຳອິດເລີຍເດ້ຂອງເລົ່າງາມ ກໍຄືຢູ່ຈຸດນີ້ ພັດທະນາລາວ. ດຽວນີ້ໃຫ້ເອກະຊົນສຳປະທານແລ້ວເນາະ ທົ່ວປະເທດເລີຍ. ບ່ອນນີ້ຂາຍຂອງກິນສຸກເດີ ບ່ອນນີ້ມີຂາຍຂອງກິນສຸກເດີທຸກຄົນເດີ ຈຸດນີ້ເນາະ. ອັນນີ້ທາງເຂົ້າໄປຕະຫຼາດເກົ່ານີ້ ຕະຫຼາດແລງນີ້ ປັດຈຸບັນນີ້ບໍ່ອັນນັ້ນແຫຼະ ບໍ່ແມ່ນຕະຫຼາດແລງເດ້ ດຽວຊິຍ່າງເຂົ້າໄປເບິ່ງເດີ. ແຕ່ກ່ອນນີ້ ໂອ້ ຄຶກຄື້ນໄດ໋ ຈຸດນີ້ ຕະຫຼາດແຖວນີ້. ດຽວນີ້ກາຍເປັນອັນນ່າ ເປັນໂຮງໝໍເອກະຊົນຂອງລາວຫວຽດ. ບໍ່ຄືເກົ່າແລ້ວຈຸດນີ້. ດຽວຊິພາຍ່າງເລາະເບິ່ງ ເຮືອນຫຼັງນີ້ກໍຕັ້ງແຕ່ສະໄໝນັ້ນພຸ້ນເດ້ ເກົ່າແກ່ຂະໜາດ. ນີ້ເນາະ ແຕ່ກີ້ນີ້ເຮົາຫຼາຍຄົນເຄີຍຢູ່ເລາະງາມນີ້ ບ່ອນນີ້ເປັນຕະຫຼາດເກົ່າເນາະ ຕະຫຼາດເກົ່າ. ປັດຈຸບັນທາງຂ້າງນີ້ກໍເປັນໂຮງໝໍແຫຼະທຸກຄົນເດ້. ເປັນພື້ນທີ່ອັນນັ້ນແລ້ວເດ້ ເປັນພື້ນທີ່ໃຫ້ການບໍລິການຄົນປ່ວຍຄົນເຈັບລະເນາະ. ອັນນີ້ຂຶ້ນໄປ ເຂົ້າໄປທາງຊອຍ. ໂອ້ ແຕ່ກີ້ຄົນເອົາເຄື່ອງຜົນລະໄມ້ຫຍັງມາຂາຍ ເຄື່ອງປ່າຂອງດົງມາຂາຍເຕັມຢູ່ຈຸດນີ້ນະ. ໄປ ດຽວເຮົາອອກໄປທາງເກົ່າທຸກຄົນເອີຍ ດຽວອອກໄປທາງເກົ່າ ເລາະຊົມແບບຍາວໆໄປເລີຍເນາະ. ເລາະງາມ ເລາະງາມ. ໜາວເດ້ ເລາະງາມນີ້ ໜາວ ອາກາດດີ ດີກວ່າໝູ່ໃນແຂວງສາລະວັນເລີຍ. ໜາວຫຼາຍ ແລ້ວກໍເສດຖະກິດເມືອງເລາະງາມກໍອັນດັບໜຶ່ງເລີຍ ເວົ້າເລື່ອງອັນນ່າ ການກະເສດ ປູກຝັງເນາະ ປູກຝັງເປັນສ່ວນໃຫຍ່ຢູ່ເມືອງເລາະງາມ ມີແຕ່ເປັນພືດອຸດສາຫະກຳໝົດເລີຍ ບໍ່ວ່າຈະເປັນກາເຟ ກາເຟເນາະ ອັນຫຼັກໆແມ່ນກາເຟແຫຼະ. ມື້ໜ້າເຮົາພາທຸກຄົນໄປລອງກິນກາເຟຢູ່ຮ້ານທາງໜ້າເມືອງເລາະງາມ ດຽວຊິພາໄປເບິ່ງ. ອັນນີ້ຄືສຳນັກງານໃຫຍ່ເມືອງເລາະງາມເລີຍ ທະນາຄານ BCEL ໃຫຍ່ເດ້ ສຳລັບແຂວງໄຊສົມບູນພຸ້ນຈ້ະ. ອັນນີ້ຂະໜາດເມືອງຊື່ໆເດ້ນີ້ເນາະ ເມືອງ. Unitel ຈັກໜ່ອຍນີ້ເລີ່ມ ຈັກໜ່ອຍມີຂົນສົ່ງໂລຈິສຕິກ Unitel ເລີຍ ຄູ່ແຂ່ງສົງຄາມດ່ວນ ຄູ່ແຂ່ງອົງອະລຸນອະນຸສິດ. ບ້ານພັກບໍ່ຫຼາຍເດ້ທຸກຄົນ ຢູ່ເມືອງເລາະງາມນີ້ ແຕ່ວ່າກໍມີຢູ່ເນາະ. ນີ້ກໍຄືນີ້ ເຮືອນພັກປາດຖະໜາ 2 ນີ້ເຂົ້າໄປນີ້ 100 ແມັດນະ ເຮືອນພັກປາດຖະໜາ 2 ເຂົ້າໄປນີ້. ບ່ອນນີ້ຂາຍເຂົ້າຈີ່ ຮ້ານເຂົ້າຈີ່ ເຂົ້າຈີ່ປາເຕ້ຫວາ. ປ່ຽນແປງຫຼາຍທຸກຄົນເລີຍ ເລາະງາມໃນ 10 ປີກ່ອນເນາະ ບໍ່ໄດ້ຄືແນວນີ້ເດ້. ໂອ້ ຈຸດນີ້ເນາະ ເຂົາຂາຍເຂົ້າຈີ່ ເຂົ້າຈີ່ປາເຕ້ ຫາຍາກສຸດເດ້ ເຂົ້າຈີ່ປາເຕ້ຢູ່ທາງໃຕ້ຫັ້ນ. ສ່ວນຫຼາຍຢູ່ເລາະງາມນີ້ບໍ່ຄ່ອຍມີ ແຕ່ວ່າຢູ່ປາກເຊນີ້ກໍຫຼາຍຢູ່. ໄອໂຟນ ຮ້ານຂາຍໂທລະສັບ. ໂອ້ ຢູ່ຈຸດນີ້ກໍເປັນແບບ ແຕ່ກ່ອນບໍ່ມີເດ້ ຢູ່ຈຸດນີ້ ບໍ່ມີຮ້ານເລີຍເນາະ. ຕະກີ້ຂ້ອຍຈື່ໄດ້ ຕະກີ້ຮ້ານນ້າບ່າວຂ້ອຍຢູ່ຈຸດນີ້ ແຕ່ວ່າດຽວນີ້ ແຕ່ກ່ອນກໍເຊົ່າເຂົາແຫຼະ ດຽວນີ້ອອກໝົດລະ ເປັນກຳແພງອ້ອມເລີຍ. ອັນນີ້ສູນ ອັນນະ ສາງເບຍ ບໍລິສັດເບຍ ກໍຄືເກົ່າ ຍັງຄືເກົ່າຢູ່. ເຮືອນ ອັນນະ ບໍລິສັດເບຍນາງສູນທອນ ແກ້ວບົວລະພາ. ອັນນີ້ທາງເຂົ້າໄປໂຮງຮຽນເນາະ ຂຶ້ນໄປໂຮງຮຽນ ທາງລັດ. ຍາມເຊົ້ານີ້ມາອອກກຳລັງກາຍນີ້ ໂອ້ ເໝາະສຸດເດ້ ຢູ່ເລາະງາມນີ້ກໍໄດ້ ແບບອາກາດມັນດີນະທຸກຄົນ. ຖະໜົນກໍໂລ່ງຍາມເຊົ້ານີ້ ແຕ່ວ່າຍາມສວຍມານີ້ 7 ໂມງ 8 ໂມງມານີ້ ໂອ້ ລົດນີ້ ແລ່ນບຶນບັນບຶນວັນເລີຍໄດ໋ ຄຶກຄື້ນຂະໜາດໃດຢູ່ຈຸດນີ້. ໂດຍສະເພາະແມ່ນຕະຫຼາດຫັ້ນ ຄົນມາຂາຍເຄື່ອງ ຊື້ເຄື່ອງຊື້ຂອງ ໂອ້ ມັນເຂດນອກຢູ່ເຫຼົ່າງາມນີ້ ແຕ່ວ່າມັນເສດຖະກິດດີ ຄຶກຄື້ນເລີຍນະ. ຊາວໄຮ່ຊາວສວນເຂົາເຈົ້າ ໂອ້ ມີດິນມີສວນນີ້ ມີເງິນມີຄຳເດ້ແຖວນີ້. ເບິ່ງແຕ່ດິນນີ້ກໍພໍແຮງນະ ຮູ້ແລ້ວນະວ່າດິນນີ້ມັນເປັນດິນແບບເໝາະແກ່ການປູກພືດອຸດສາຫະກຳທຸກຊະນິດເລີຍ. ປູກຫຍັງກໍໄດ້ຢູ່ນີ້ ໝາກທຸລຽນ ອາໂວກາໂດ ອາໂວກາໂດນີ້ບໍ່ວ່າແລ້ວ ຢູ່ໃສກໍປູກໄດ້ເນາະ. ໝາກທຸລຽນນີ້ກໍປູກໄດ້ຢູ່ຈຸດນີ້. ໝາກທຸລຽນ ໝາກນັດ ໝາກແຕງ ໝາກໂມເນາະ ໂອ້ຍ ຫຼາຍ ໝາກກາເຟ ໝາກກ້ວຍ ປູກກ້ວຍ ເປັນຟາມເລີຍລະກ້ວຍ ສວນຢາງກໍມີແຕ່ ທາງນີ້ ທາງນີ້ຍັງເປັນບ້ານໂນນຄຳຢູ່ທຸກຄົນ ຟາກເບື້ອງກຳຊ້າຍມືເຮົານີ້ ແລະກຳຂວາມືເຮົານີ້ກໍຄື ຖັດຈາກບ້ານເຫຼົ່າງາມແລ້ວກໍຊິເປັນບ້ານໂນນດູເນາະ ບ້ານໂນນດູ ໂນນດູ. ຈຸດນີ້ມີຮ້ານຕັດຜົມ ຮ້ານຕັດຜົມອັນດັບໜຶ່ງເມືອງເຫຼົ່າງາມເດ້ນີ້ ສຳລັບຕັດງາມເດ້ ມັກມາຕັດຕະຫຼອດ. ໂອ້ ມີຮ້ານຄ້າໜ້ອຍໆ ຄັກເນາະ ແບບນີ້ເນາະ ຮ້ານຄ້າແບບນີ້ ໜ້າຮັກດີເວີຍ. ເຮືອນຫຼັງນີ້ຕ້ອງການຂາຍລະ ຕ້ອງການຂາຍເນາະ. ເອົາ ດຽວໂປຣໂມດຊ່ອຍເພິ່ນ ຕ້ອງການຂາຍເຮືອນພ້ອມທີ່ດິນ. ອັນນີ້ເປັນຫ້ອງການສຶກສາທິການເມືອງເຫຼົ່າງາມ ສາລະວັນ ທາງຂຶ້ນເດ້ຕົວນີ້. ກໍຕັ້ງແຕ່ສະໄໝໃດລະ 20 ກວ່າປີຫຼັງພຸ້ນແຫຼະ ເຮັດໄດ້ນີ້ 30 ປີແລ້ວ. ນີ້ປ້ຳນ້ຳມັນນີ້ ໂອ້ ເຈັງແລ້ວເນາະ ປ້ຳນ້ຳມັນເກົ່າແກ່ຂອງເມືອງເຫຼົ່າງາມເດ້ຕົວນີ້ ທຳອິດທຳອໍເລີຍແຫຼະ. ດຽວນີ້ເຮັດໃໝ່ບໍ່ ຫຼືວ່າໜ້າຈະປັບປຸງໃໝ່ເນາະທຸກຄົນ ໜ້າຈະປັບປຸງໃໝ່. ອັນນີ້ທາງຂຶ້ນໂຮງຮຽນ ທາງຂຶ້ນໄປໂຮງຮຽນອະນຸບານ. ນີ້ ເລາະອ້ອມຮົ້ວນີ້ກໍຊິເປັນອ້ອມຮົ້ວຂອງໂຮງຮຽນນະ ຈະມີອະນຸບານ ປະຖົມ ມັດທະຍົມນຳກັນເລີຍ ເປັນຮົ້ວດຽວກັນເລີຍ. ນີ້ເນາະ. ເມືອງເຫຼົ່າງາມ ແຂວງສາລະວັນ. 10 ກວ່າປີແລ້ວທຸກຄົນເດີ ບໍ່ໄດ້ມາຍ່າງຫຼິ້ນແນວນີ້. ຄົບຮອບ 10 ປີເລີຍທີ່ໄດ້ມາຍ່າງເລາະຊົມເມືອງ ເບິ່ງການປ່ຽນແປງຂອງເມືອງ. ອັນນີ້ປະຕູຮົ້ວໂຮງຮຽນປະຖົມສົມບູນເນາະ ເຂົ້າໄປທາງໃນ. ແຕ່ກ່ອນກໍຮຽນຢູ່ນີ້ແຫຼະ ເຕີບໂຕຢູ່ນີ້ແຫຼະທຸກຄົນ. ບ່າວຕິງກໍໄດ້ໃຫຍ່ຢູ່ນີ້. ໂອ້ ແຖວນີ້ແຕ່ກີ້ບໍ່ໄດ້ມີເດ້ຮ້ານໂທລະສັບ ແຕ່ກີ້ຮ້ານລ້າງລົດເນາະ ອັດສີດແທນ. ດຽວນີ້ເປັນຮ້ານ Oppo Vivo Huawei Samsung iPhone ຢູ່ຈຸດນີ້ເລີຍ. ຕົ້ນໄມ້ກໍຫຼາຍ ຕົ້ນໄມ້ນີ້ບໍ່ແມ່ນສະໄໝຕອນຂ້ອຍປູກພຸ້ນບໍເນາະ ຕອນຮຽນ. ແຕ່ກີ້ທາງໜ້າໂຮງຮຽນບໍ່ໄດ້ມີຕົ້ນໄມ້ເດ້ ແປ້ນເບິດ ຮົ່ມເຢັນເລີຍເດ້ ໂຮງຮຽນເຫຼົ່າງາມ. ຕົວນີ້ຈະເປັນທາງເຂົ້າໂຮງຮຽນມັດທະຍົມສົມບູນເຫຼົ່າງາມ. ເຫຼົ່າງາມ. ນີ້ ຕົວນີ້ຈະເປັນໂຮງຮຽນມັດທະຍົມເນາະ ເຂົ້າໄປເຫຼົ່າງາ ເຂົາເອົາຕົວ ມ ອອກ ເປັນເຫຼົ່າງາ. ນີ້ທຸກຄົນ ຮ້ານກາເຟທີ່ວ່າຢາກແນະນຳເລີຍ ເປັນອໍຣິຈິນໍຕົ້ນສະບັບເລີຍຂອງເມືອງເຫຼົ່າງາມ. ກາເຟກໍກາເຟຢູ່ເມືອງເຫຼົ່າງາມ ກາເຟບໍລະເວນ. ໂອ້ ຄັກໄດ໋ ລົດຊາດມື້ນັ້ນຖືກໃຈເລີຍ. ຄົນມາຫຼິ້ນ ຄົນມາກິນຫຼາຍໆເດ້. ຈັກໜ້ອຍນີ້ສວຍໆນີ້ 7-8 ໂມງນີ້ ເຂົາເຈົ້າມັກມານັ່ງຫຼິ້ນ ເປັນສະພາກາເຟເລີຍຢູ່ບ່ອນນີ້. ໂອ້ ຄັກ ມີຄົບເບິດເລີຍເນາະ ຄາປູຊິໂນ ອາເມລິກາໂນ ມັດຊະ ຫຍັງຕ່າງໆນີ້ ກາເຟຄຳ ປູກຢູ່ເມືອງເຫຼົ່າງາມເນາະ ຂົ້ວເອງ ເຮັດເອງ ສົດໆເລີຍເນາະ ບໍ່ມີບ່ອນໃດສົດກວ່ານີ້ແຫຼະ. ນີ້ເລີຍເນາະ ແນະນຳເລີຍນີ້ ຮອດແລ້ວເດີ ເຫຼົ່າງາມ ຖິ່ນກາເຟຄຳນີ້ ຄັກໄດ໋. ແຕ່ວ່າຕອນນີ້ເພິ່ນຍັງບໍ່ທັນໄດ້ເປີດ. ຕໍ່ໜ້າໂຮງຮຽນເນາະ ຈຸດໃຈກາງເມືອງເຫຼົ່າງາມເລີຍ. ທາງນີ້ກໍຊິມີບິງຊູເດ້ທຸກຄົນ ຕາດເລາະ ທີ່ເຮົາພາໄປເບິ່ງມັນນະ ເຂົາເຮັດເປັນພາບໜ້າປົກເລີຍ. ຕາດຕົວນີ້ເຮົາບໍ່ໄດ້ພາຂຶ້ນໄປເນາະ ແຕ່ວ່າເຮົາຖ່າຍບ່ອນສູງໆ ບ່ອນຫົວສະລິງຫັ້ນນະ. ຄັກຢູ່ເດ້ນີ້ ບິງຊູ ບິງຊູ ຮ້ານກະແລັມເດັກນ້ອຍ. ຮ້ານອັນນີ້ເຫັນເບິດທົ່ວປະເທດເລີຍເນາະ ສົງໄສເປັນແຟຣນໄຊ ແຟຣນໄຊ. ໂອ້ ຢູ່ຈຸດນີ້ກໍມີບ້ານພັກທຸກຄົນເລີຍ ເຮືອນພັກສຸກສົມບັດ ເກສເຮົາ 400 ແມັດເຂົ້າໄປ ເຂົ້າໄປຢູ່ນີ້. ໂອ້ ແນະນຳຄືກັນເດີ ບ້ານພັກນີ້ກະ ຂ້ອຍເບິ່ງຄືຊິສະອາດດີ ຫ້ອງພັກສະອາດ ບັນຍາກາດດີ ນັ້ນ ເຫັນບໍ່ ເພິ່ນຂຽນໃສ່ຢູ່ນີ້. ອັນນີ້ທາງເຂົ້າໂຮງໝໍເມືອງເຫຼົ່າງາມ ໂຮງໝໍເມືອງເຫຼົ່າງາມເດີ ຢູ່ນີ້ເດີ. ເຂົ້າໄປຈັກແມັດກໍ 300 ແມັດເນາະ ເມືອງເຫຼົ່າງາມ ສາລະວັນເມືອງເດ້. ເຂົ້າໄປໂຮງໝໍພຸ້ນ ຈະມີຮົ່ມໄມ້ ຮົ່ມເງົາຕະຫຼອດທາງເລີຍ. ປູນາກິບຊອບ ເຄື່ອງສຳອາງ. ຈຸດນີ້ຊິມີປ້ຳນ້ຳມັນເດ້ ປ້ຳນ້ຳມັນມີໜຶ່ງບ່ອນ ສອງບ່ອນ. ບ່ອນທີໜຶ່ງຢູ່ທາງສົ້ນຂົວຫັ້ນ ແຕ່ເຮົາບໍ່ໄດ້ຖ່າຍຂຶ້ນໄປນະ. ບ່ອນສອງ ຕົວນີ້ປ້ຳໃຫຍ່ເລີຍ ປ້ຳນ້ຳມັນຂວັນໃຈ. ໄປ ດຽວເຮົາຊິພາຍ່າງເລາະເບິ່ງຕະຫຼາດເລີຍ ຍາມເຊົ້າເນາະ. ນີ້ເຮືອນພັກປາດຖະໜາໜຶ່ງ ຕົວນີ້ໜ້າຈະແມ່ນເຮືອນພັກປາດຖະໜາໜຶ່ງແຫຼະ. ກະຫຼາຍຢູ່ທຸກຄົນເອີຍ ບໍ່ແມ່ນວ່າບໍ່ມີເນາະ ບ້ານພັກກະສ່ຳນີ້ແຫຼະ ເຮືອນພັກເມືອງເຫຼົ່າງາມ. ສະຖານທີ່ທ່ອງທ່ຽວເມືອງກະຈະເປັນ ໂອ້ ກະມີຫຼາຍຢູ່ເດ້ ມີຕາດເລາະເນາະ ຕາດສູງ ຕາດຮັ່ງ ມາຢູ່ບ່ອນດຽວກັນນັ້ນແຫຼະເນາະ. ແລ້ວກະມີຖ້ຳກະຫູ ຕາດເຂົ້າ ເຂົ້າໄປທາງບ້ານງິ້ວ. ສູນບໍລິການມາດຕະຖານເຫຼົ່າງາມ ຮອນດ້າເຊີວິດ. ໂອ້ ມີສູນຮອນດ້າແລ້ວເນາະຕອນນີ້. ຖືວ່າບໍ່ທຳມະດາເດ້ນີ້ ສູນຮອນດ້າເດ້ທຸກຄົນເດ້. ອັນນີ້ຕະຫຼາດເຫຼົ່າງາມເນາະ ຕະຫຼາດເຫຼົ່າງາມ ບ່ອນນີ້ເຂົາເຈົ້າຍ້າຍມາຢູ່ເບື້ອງນີ້ລະ. ຕົວນີ້ເປັນຕະຫຼາດໃໝ່ເດ້ນີ້ ຕະຫຼາດໃໝ່ ເຂົ້າໄປທາງໃນ. ຕະຫຼາດໃໝ່ ຕະຫຼາດເກົ່າຢູ່ເບື້ອງນັ້ນ ແຕ່ວ່າກໍເຄີຍຍັງຂາຍຢູ່ເດ້ ເຫັນບໍ່ຫຼັງຄານີ້. ດຽວຊິພາຍ່າງໄປເບິ່ງ ສ່ວນຫຼາຍແຖວນັ້ນ ມາແຕ່ດົນຫຼາຍ. ແລະ ເບື້ອງນີ້ຈະເປັນເນາະ ອັນນ່າ ສະຖານີຂົນສົ່ງຜູ້ໂດຍສານເຫຼົ່າງາມ ປາກເຊ ແລະ ສາລະວັນ ລໍຂຶ້ນລົດຢູ່ຈຸດນີ້ນະ. ອ້າວ ລົດເປັນຫຍັງ? ນ້ຳມັນເບິດ. ໂອ້ຍ ຂີ່ລົດແນວໃດນ້ຳມັນເບິດ. ທູນເທເລຄອມ ນີ້ ຮ້ານສ້ອມແປງ ນ້ອງຊາຍເຮົາ ທູນເທເລຄອມເນາະ. ຜູ້ໃດມີເຄື່ອງ ໂອ້ຍ ອາຍແລ້ວເວີຍ ບໍ່ແມ່ນນ້ອງຊາຍເນາະ ແປງໂທລະສັບຢູ່ຈຸດນີ້. ຜູ້ໃດມີບັນຫາໂທລະສັບເພ ມາແປງໄດ້ ຕໍ່ໜ້າຕະຫຼາດເຫຼົ່າງາມ ເຫຼົ່າງາມປາກເຊ. ຄລາສສິກຂະໜາດເລີຍ. ດຽວຂ້າມກ່ອນ ຂ້າມຟາກກ່ອນ ລໍເບິ່ງຕະຫຼາດເຫຼົ່າງາມກ່ອນ. ຝົນຊິຕົກ. ປ້າ ຕົ້ນຂາມຕົວນີ້ຕັ້ງແຕ່ສະໄໝໃດນີ້. ດົກເຕີບເນາະ ໝາກຂາມນີ້. ນີ້ທຸກຄົນ ຂາຍເຄື່ອງ ຂາຍເຄື່ອງແບບດັ້ງເດີມຢູ່ເນາະ ແບບແບກກັບດິນຂາຍຕອນເຊົ້າ. ບ່ອນຈອດລົດໃຫຍ່ ນີ້ ຈຸດນີ້ເດີ. ໂອ້ ມີມິນິມາດອີກ. ໂອ້ ຢູ່ນີ້ກໍມີຂາຍໂທລະສັບຮ້ານໃຫຍ່ເລີຍ ພີທີພາກໃຕ້ ໂມບາຍສາຂາ 1 ຢູ່ປາກເຊກໍມີເດ້ນີ້ ສາຂາປາກເຊກໍມາເປີດຢູ່ເຫຼົ່າງາມເນາະ. ເອົ້າ ມີມິນິມາດອີກທຸກຄົນ. ປ້າ ປານນີ້ເພິ່ນວ່າເຫຼົ່າງາມດຽວນີ້ ທຳມະດາເວີຍ ພັດທະນາຂະໜາດວ່າ. ມີຮ້ານສະດວກຊື້ທຸກຄົນ ຄິດວ່າຊີພີເນາະ ແຕ່ວ່າບໍ່ເຫັນຊີພີ. ໂອ້ ຄັນວ່າມີຊີພີນີ້ ຄັກສຸດເລີຍລະ. ນີ້ທຸກຄົນ ເຂົາເອົາເຄື່ອງມາຂາຍເນາະ ເປັນມັນ ເປັນອັນນ່າ ໝາກຈັນ ເຄື່ອງທຳມະຊາດແທ້ໆ ແຫຼະ ມັນແຕ່ສວນ ເອົາມາຂາຍຢູ່ຈຸດນີ້. ໄປເລາະເບິ່ງທຸກຄົນເດີ ເບິ່ງບັນຍາກາດຕະຫຼາດເຫຼົ່າງາມຊິຄຶກຄື້ນສ່ຳໃດ ຍາມເຊົ້າໆນີ້. ໂອ້ ເຂົ້າມາກໍຄຶກຄື້ນແລ້ວນະນີ້ນະ ຄົນມາຊື້ເຄື່ອງເຕັມເລີຍ. ຈຸດນີ້ຂາຍໝາກແຕງທຸກຄົນເລີຍ. ອໍ ໝາກແຕງ ໝາກແຕງໄຮ່ ແຕງໄຮ່ແຕງສວນ. ໄປເລາະຊົມກ່ອນ. ຕະຫຼາດເຫຼົ່າງາມ. ເຫຼົ່າງາມດິສທຣິກ. ໂອ້ ຂາຍໄກ່ເປັນກະຍ່າງເລີຍ. ໂອ້ ເບິ່ງນັ້ນຂາຍປາທຸກຄົນ ຂາຍປາສົດ. ຂາຍປາສົດຢູ່ຈຸດນີ້. ປາແຂ້ກໍມີທຸກຄົນເດີ ເອົາມາແຕ່ພຸ້ນແຫຼະ ນ້ຳຂອງພຸ້ນນະ ເມືອງໂຂງພຸ້ນແຫຼະ ເພາະວ່າແຖວເຫຼົ່າງາມເຮົານີ້ບໍ່ມີສາຍນ້ຳໃຫຍ່ເດ້. ເມືອງເຫຼົ່າງາມ ສາລະວັນ ລຳວົງສາລະວັນ. ໂອ້ ມື້ນີ້ຄົນບໍ່ຫຼາຍ ເພາະວ່າມັນເປັນວັນເສົາ ເສົາອາທິດ. ໂອ້ ໝາກຫຸ່ງ ຖືກໄດ໋ທຸກຄົນ ໝາກເຄື່ອງແຖວນີ້ກໍໄດ້ ກໍພໍຊື້ຢູ່. ໜໍ່ໄມ້ເປັນກອງ. ໂອ້ ນ້ຳເຜິ້ງ ໝາກເດືອຍເນາະ ໝາກເດືອຍ. ໝາກອັນນີ້ສ່ວນຫຼາຍພົບເຫັນແຕ່ແຖວເຫຼົ່າງາມເດ້. ໄຊສົມບູນກໍເຫັນຢູ່ ແຕ່ວ່າບໍ່ເຫັນເຂົາຂາຍ ເຫັນຢູ່ໃນປ່ານະ ປ່າໝາກເດືອຍ. ໂອ້ ເຫຼົ່າງາມ ແບກັບດິນ. ໄປສຸດທາງໃນເລີຍ. ຍ່າງພາເລາະຊົມເບິ່ງຊື່ເດີທຸກຄົນເດີ ບໍ່ໄດ້ຊື້ເດ້ນີ້ ບໍ່ຖືເງິນມາຈັກກີບ. ເຂົ້າຫຼາມ ໝູປີ້ງ. ຄຶກຄື້ນເລີຍທຸກຄົນເອີຍ ຄຶກຄື້ນເລີຍ. ຕະຫຼາດແບກັບດິນ ຈັກໜ່ອຍເຂົາກໍເຊົາຂາຍ ມາແຕ່ເຊົ້າໆພຸ້ນລະ ແບກັບດິນ. ໄປ ດຽວເຮົາຊິຍ່າງອ້ອມເບື້ອງນັ້ນແຫຼະ. ອັນນີ້ຄືບັນຍາກາດວິຖີຊີວິດຊາວເມືອງເລົ່າງາມ ແຂວງສາລະວັນເຮົາຕອນເຊົ້າ ຜູ້ຄົນອອກມາຂາຍເຄື່ອງ ແລ້ວກະເລາະຊື້ຂອງກິນຂອງຢາກຍາມເຊົ້າໆເນາະ. ລັກສະນະແບບຕະຫຼາດຈະຄ້າຍໆຄືໄຊສົມບູນເລີຍ ແບບວ່າສ່ວນຫຼາຍພືດຜັກເປັນສ່ວນໃຫຍ່ນະ ເຂົາເຈົ້າເອົາມາຂາຍ. ເພາະວ່າເມືອງນີ້ເປັນເມືອງການກະເສດ ປູກພືດເນາະ. ໂຕນີ້ຈະເປັນຄອກຊີ້ນ ຄອກຊີ້ນເມືອງເລົ່າງາມ ຂາຍຊີ້ນຢູ່ຈຸດນີ້ ມີບ່ອນດຽວຢູ່ເດ້. ໄປ ດຽວໂຄ້ງກັບ. ໄປ ໂຄ້ງກັບທາງຂ້າງກ່ອນເຮົາບັດນີ້. ເບື້ອງນີ້ຂາຍອາຫານແຊ່ແຂງ ພວກໄກ່. ປະມານນີ້ທຸກຄົນ ເລົ່າງາມຊິຕີ ບ່ອນຈອດລົດເນາະ ບ່ອນ ໄປ ດຽວເຮົາກັບກ່ອນບັດນີ້. ຄລິບນີ້ກໍບໍ່ມີຫຍັງຫຼາຍເດີທຸກຄົນເດີ ພາມາເບິ່ງເລາະຊົມເມືອງເລົ່າງາມເນາະ ມາອອກກຳລັງກາຍຫຼິ້ນຍາມເຊົ້າ ຕັ້ງແຕ່ສວນຄົວຫ້ວຍຕະປຸງແຫຼະ ແລ່ນມາ ຍ່າງມາເນາະ ທຳອິດແລ່ນໄປແລ້ວກໍຍ່າງມາເລາະຊົມບັນຍາກາດ ຈົນຮອດຕະຫຼາດເລີຍເນາະ. ເອົ້າ ຜູ້ໃດມັກຄລິບວິດີໂອນີ້ ຝາກກົດຕິດຕາມຊ່ອງບ່າວຕິງແດ່ເດີ ເປັນກຳລັງໃຈບ່າວຕິງໃນການສ້າງຄລິບໃໝ່ໆເນາະ. ພົບກັນຄລິບໜ້າທຸກຄົນ ມື້ນີ້ຂໍຕົວລາໄປກ່ອນ ສຳບາຍດີ.